ຢ້ານ ໃສ ສະບາຍດີປ້າລຸງແດ່ ສະບາຍດີ ສະບາຍດີຢູ່ ພີ່ນ້ອງເອີຍ ເນາະ ເຈັບໝ່ອງໃດ? ເຈັບຂາບໍ່? ເຈັບຂາ ໃສ່ຈັກຖົງດຽວກ່ອນເລືອດ? ສອງ ສອງ ແລ້ວກໍຍັງຈະຖ້າຜົນຕວດເລືອດຖົງທີສອງມາກ່ອນ ວ່າຈະໄດ້ຈັກເປີເຊັນ ເບິ່ງຢູ່ ແບມືເບິ່ງຢູ່ ເຖິງພັດລາວເຮົາໃຊ້ມື້ນີ້ໝົດເລີຍ ເບິດແລ້ວບໍ່? ໂດຍ ໝົດແລ້ວ ດຽວພວກເຮົາຊິຫາຊື້ມາໃໝ່ດອກເດີ ເນາະ ໂດຍ ກິນເຂົ້າກັບຫຍັງມື້ນີ້? ຮະ? ກິນປາ ກິນປາ ເອີຍ ພີ່ນ້ອງ ໃສ່ຂາລາວເບິ່ງຢູ່ຫັ້ນ ເບິ່ງຂາລາວຢູ່ ຄືມັນເປັນໜອງ ເຂົາ ໂອ້ ນີ້ແຫຼະບາດນີ້ ໂອ້ຍ ຢາກ ນີ້ ມັນບໍ່ຄືເລີຍ ເປັນກະດູກນັ້ນ ເປັນໜອງເລີຍ ບໍ່ມີເລີຍ ເບິ່ງ ນັ້ນ ເຈັບບໍ່? ເຈັບເລີຍ ຕ້ອງແຮງເຈັບເນາະ ໄຫ້ລາວໄຫ້ ພີ້ ນັ່ງກັນພີ້ ໂຕ ຈັກມື້ແລ້ວກໍນອນນີ້? ສາມມື້ນີ້ແຫຼະ ສາມມື້ນີ້ເນາະ ໂດຍ ຫາກໍໄດ້ສອງຄືນເນາະ ນອນເນາະ ໂດຍ ສາມຄືນມື້ແລງນີ້ເນາະ ໂດຍ ນອນຢູ່ໃສເຈົ້າ ເວລານອນ? ນອນນີ້ແຫຼະ ນອນຢູ່ດິນນີ້ແຫຼະ ຢູ່ຂ້າງນອກນີ້ບໍ່? ໂດຍ ຢູ່ຂ້າງນອກນີ້ ເພາະວ່າຢູ່ຂ້າງໃນມັນມີແຕ່ຄົນປ່ວຍເນາະ ໂດຍ ເພິ່ນຮອງຮັບແຕ່ຄົນປ່ວຍ ນີ້ແຫຼະ ປູມຸງຫຼັບມຸງນອນຢູ່ພີ້ເອົາ ໂດຍ ກະອົດເອົານັ້ນແຫຼະເດີ ໂດຍ ອີກປະມານວັນທີ 10 ພຸ້ນແຫຼະ ຄາດຄະເນວ່ານະ ຄາດວ່າທາງພວກເຮົາຊິໄດ້ພາແມ່ນ້ອງວິເພິ່ນກັບບ້ານ ກະຊິໃຫ້ເພິ່ນຮັກສາໂຕສ່ວນຂາເພິ່ນກ່ອນເນາະ ໂດຍ ສິ່ງທີ່ເປັນຫ່ວງທີ່ສຸດໃນຕອນນີ້ຄືຂາຂວາ ພີ່ນ້ອງເອີຍ ເຂົ່າເນາະ ໂດຍ ລາວເຈັບ ມັນ ນີ້ ອັກເສບ ນີ້ຄືບໍ່ ຄືວ່າກະດູກລາວແຕກແບບນີ້ບໍ່? ແມ່ນບໍ່? ໂດຍ ເຮົາບີບມັນລາວເຈັບແບບນີ້ ໂອ້ ມັນເປັນຄືນ້ຳເລີຍ ມັນເປັນຄືຄ້າຍນ້ຳ ໂດຍ ນ້ຳເລືອດ ມັນອັກເສບ ມັນບວມ ມັນຊິເປັນໜອງເດ້ ໂດຍ ເນາະ ກະສຸ່ມສ່ຽງເດ້ ພີ່ນ້ອງເອີຍເນາະ ເພາະວ່າແພດໝໍເພິ່ນບຳບັດແລ້ວເພິ່ນຄ້າຍໆແບບວ່າເພິ່ນຂົ່ມເນາະ ໂດຍ ເພິ່ນຂົ່ມແລ້ວເພິ່ນດຶງແຂ້ງລາວໃຫ້ມັນຊື່ຫັ້ນນະ ແລ້ວທີນີ້ແຫຼະ ເສັ້ນເອັນລາວນີ້ມັນຂອດຢູ່ຫຼາຍປີເນາະ ຢູ່ໃນຫັ້ນ ບັດນີ້ດຶງບາດດຽວເລີຍ ມັນອາດຈະພິກຈະຫຍັງຫັ້ນແຫຼະ ໂດຍ ໜ້າຈະສີກຂາດບໍ່ເນື້ອນະ ພີ່ນ້ອງເອີຍ ກະໜ້າເປັນຫ່ວງໂຕນີ້ເນາະ ເອົາ ຈັ່ງໃດກໍແລ້ວແຕ່ ພີ່ນ້ອງເອີຍ ຢູ່ນຳແພດນຳໝໍເພິ່ນກະຄືຊິບໍ່ມີບັນຫາເນາະ ພີ່ນ້ອງເນາະ ກ່ອນອື່ນເດີ ທາງບ່າວແລມໂບ້ເນາະ ສະບາຍດີປ້າລຸງກ່ອນ ສະບາຍດີ ສະບາຍດີເນາະ ເອົາ ມາຮອດຈອດເຖິງໂຮງແພດໂຮງໝໍແດ່ເດີ ທາງບ່າວຈັນກໍໄດ້ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະເນື່ອງໃນໄລຍະທາງມັນໄກກັນແດ່ເນາະ ກະພຸ້ນແຫຼະ 30 ກວ່າກິໂລ ກວ່າມາຮອດບ້ານ ພີ່ນ້ອງເອີຍ ກະມາສວຍແດ່ມື້ນີ້ ກິນເຂົ້າແລ້ວບໍ່? ກິນແລ້ວ ກິນມື້ເຊົ້ານີ້ ກິນກັບຫຍັງມື້ເຊົ້າ? ກິນກັບ ຊື້ເອົາ ກິນກັບປີ້ງ ປີ້ງ ໂດຍ ໃຫ້ເອື້ອຍແດ່ ເອື້ອຍແດ່ເນາະ ປ້ອນເອື້ອຍແລ້ວອີ່ມເອື້ອຍກ່ອນຈັ່ງເຮົາກິນ ພີ່ນ້ອງເອີຍ ເອົ້າ ມື້ນີ້ທາງ ມື້ວານນີ້ທາງບ່າວຈັນມາຫາທາງແມ່ນ້ອງວິກັບແລມໂບ້ເນາະ ມີ FC ເພິ່ນຄອມເມັນມາຢູ່ ພີ່ນ້ອງເອີຍເນາະ ວ່າເຫັນທາງບ່າວຈັນນະຊື້ເຂົ້າຊື້ຫຍັງໃຫ້ນະ ເພິ່ນວ່າບ່າວຈັນຄືບໍ່ໜຶ້ງເຂົ້າມາແຕ່ເຮືອນ ເພິ່ນວ່າເນາະ ຊື້ແຕ່ກັບເອົາວ່າຊັ້ນ ພີ່ນ້ອງເອີຍ ທາງບ່າວຈັນກະມື້ນີ້ ພີ່ນ້ອງເອີຍ ນີ້ເນາະ ໜຶ້ງເຂົ້າມາແຕ່ເຮືອນຢູ່ເດ້ເນາະ ເອົາມາປະມານ 2 ກິໂລ ເອົາໄວ້ໃຫ້ແລມໂບ້ໄວ້ກິນເດີເນາະ ເພາະວ່າໜຶ້ງເອົາເຂົ້າກໍໄດ້ ອັນນີ້ຊີ້ນໄກ່ເຊໂນເດີ ໂດຍ ກັບໄຂ່ຕຸນ ພີ່ນ້ອງເອີຍ ກະໝ່ຳນຳແດ່ເນາະ ໜ້າຊິຖືກປາກທາງແມ່ນ້ອງວິເພິ່ນຢູ່ດອກ ໄຂ່ຕຸນເນາະ ແລ້ວຊ່ວງອັນວ່າທ່ຽງນີ້ຍັງບໍ່ທັນໄດ້ກິນບໍ່? ກິນແລ້ວ. ເອົາເກັບໄວ້ ເກັບໄວ້ຊະເດີ. ໂດຍ ນີ້ເນາະ ເອົາຝາກເດີ ເລມໂບ້ເດີ. ໂດຍ ຂອບໃຈຫຼາຍເດີ. ໂດຍ ໂດຍ ເອົາເກັບໄວ້ກິນ. ນ້ຳໃນຍັງມີຢູ່ບໍ່? ມີແລ້ວ. ເອົາ ເກັບໄວ້ກິນອີກ. ສ່ວນຫຼາຍເພິ່ນຊິຂາຍແຕ່ເຂົ້າໜຽວເນາະ ຢູ່ພີ້ ເນາະ. ອາດຈະບໍ່ຄ່ອຍມີເຂົ້າ ເມນູເຂົ້າເຈົ້າປານໃດ ເພາະວ່າເຮົາອາຫານຕາມສັ່ງເປັນພວກເຂົ້າຜັດບໍ ຫຼືວ່າເປັນພວກເຂົ້າລາດໜ້າລາດແກງຈັ່ງຊີ້ນະ ບໍ່ມີນະ ບໍ່ຄ່ອຍມີພີ່ນ້ອງ. ຈະມີແຕ່ພວກອັນນີ້ ແຕ່ວ່າລາວຖະໜັດຢູ່ດອກເນາະ. ໂດຍ ລາວກິນແຫຼະເຂົ້າໜຽວນີ້. ເພາະວ່າລາວເຄີຍກິນແຕ່ເຂົ້າໜຽວ. ໂດຍ ຊີ້ນແຫ້ງລາວກິນ. ຊື້ໃຫ້ 10 ພັນ. ແມ່ນ ເອົາຊື້ຕັບເດີ ຄຳເຈົ້າຊື້ ຄຳເຈົ້າອອກໄປຫາຊື້ເຂົ້າບາດນີ້ນັ້ນ ໃຫ້ຊື້ຕັບ ປີ້ງຕັບ. ໂດຍ ເນາະ ຫາຖາມເບິ່ງນຳຮ້ານແຖວນຳຂ້າງທາງນະ ເພິ່ນຊິມີຢູ່ດອກ. ໂດຍ ເພາະວ່າລາວຕ້ອງກິນປີ້ງຕັບພີ່ນ້ອງເອີຍເນາະ ເພາະວ່າລາວຕ້ອງບຳລຸງເລືອດນະ ມັນຕ້ອງກິນພວກປີ້ງຕັບ ພວກຜັກ ພວກອັນນັ້ນແດ່ເນາະ ພວກປາ ມັນຊິໄດ້ເຮັດໃຫ້ລາວແຂງແຮງໄວນະ ເລມໂບ້ເດີ. ໂດຍ ປ້າເມືອແລ້ວບໍ່? ເມືອແລ້ວ. ຮອດແລ້ວບໍ່? ເມືອມື້ເຊົ້ານີ້ ປ້າຍັງບໍ່ໂທເລີຍ. ຕ້ອງລໍໃຫ້ລາວໂທມາກ່ອນບໍ່? ໂດຍ ໂທລະສັບເຈົ້າມີບໍ່? ມີ. ເບິ່ງຢູ່ຫັ້ນ. ອັນນີ້ບໍ່ເບີ? ໂດຍ ເພິ່ນໂທອັນ ມືດຢູ່. ໂຕເປັນເຂົ້າເປັນອອກນີ້ພີ່ນ້ອງເອີຍ ໂຕໂທເຂົ້າໂທອອກນີ້ເນາະ. ມີແຕ່ໂທອອກ. ນຶກວ່າອັນໂຕຖ່າຍຮູບໄດ້ເນາະ. ເລມໂບ້ ໃສ່ເສື້ອ ເບິ່ງອັນກົດເບີບ່າວຈັນໃຫ້ກ່ອນ. ສົມມຸດວ່າເຈົ້າຢາກໂທຫາບ່າວຈັນເດີ. ເຮີ້ຍ ດີໄດ໋ ກົດລືມບໍ່ເປັນເລີຍ. ເຮີ້ຍ ເຮີ້ຍ ມັນກົດອີ່ໄດ໋ນີ້ ມັນມືດ. ປົດລັອກນີ້ນະ ມັນເຮັດອີ່ໄດ໋ກໍ? ໂດຍ ນັ້ນແຫຼະ ໂດຍ ແມ່ນລະ. ໄດ້ແລ້ວບໍ່ນີ້? ໂດຍ ມີແລ້ວ. ມັນຢາກມືດ. ໂອ້ຍ ມັນແຕກ ຕາຍຄັກອັນນີ້ພີ່ນ້ອງເອີຍ. ໂທລະສັບກໍບໍ່ເຫັນຮອດໜ້າຈໍເນາະ ມັນໄດ້ຊິໂທຫາກັນໄດ້ອັນນີ້. ໂອ້ ຕາຍ ຕາຍ ເບິ່ງ ກົດມົ້ວໄປນີ້ແຫຼະ. 98012087 ອັນນີ້ເບີບ່າວຈັນເດີ. ໂດຍ ລອງໂທເບິ່ງກ່ອນ. ແລ້ວແຫຼະຊະພີ່ນ້ອງເອີຍເນາະ ລາວຊິ ຕື່ມບັດກໍບໍ່ຮູ້ ມັນມືດ ມັນບໍ່ເຫັນເນາະ. ໂດຍ ໄດ້ແຕ່ໂທ ມີແຕ່ໂທເຂົ້າເຈົ້າຢ່າງດຽວ. ໂດຍ ໂອ້ ບໍ່ມີເງິນເນາະ ຄັນວ່າຕື່ມເງິນເນາະ ພີ່ນ້ອງເອີຍ ຕາຍຄັກແບບນີ້ ໂອ້ຍ. ໂອ້ຍ ນະ ຊື້ແຕ່ເຫິງແລ້ວບໍ່ໂທລະສັບ? ໂດຍ ແຕ່ເຫິງແລ້ວ. ໄປຮັບຈ້າງກົນແມ່ນຕົ້ນນັ້ນນະ. ຊື້ເລີຍ ໜ້າຈໍແຕກບາດນີ້. ໂດຍ ແຕກ ແຕກ ແບກເສົາເຮືອນ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ກໍເຕີມເງິນກໍຮອດບໍ່ເຫັນຮອດອັນ ຕົວເລກຕົວເບີຊ້ຳບາດນີ້ ມີແຕ່ຖ້າໃຫ້ເພິ່ນໂທມາຢ່າງດຽວເນາະ. ໂດຍ ໂອ້ຍ ຕາຍ ມີແຕ່ບ່າວບຸນ ຕະລະຖ້າບ່າວບຸນໂທມາລະ ບ່າວຈັນໂທມາລະ. ເອົາຊະພີ່ນ້ອງເອີຍ ຕອນນີ້ເພິ່ນເຮັດຫຍັງຢູ່ ແມ່ນ້ອງວິເພິ່ນ? ຕື່ນ ລາວຕື່ນແລ້ວບໍ່? ໂດຍ ຕື່ນ. ດຽວເຂົ້າໄປເບິ່ງໄປຊົມກັນອີກພີ່ນ້ອງເອີຍເນາະ ເພາະວ່າມາຢູ່ນີ້ເບິດມື້ແຫຼະ ພວກເຮົາກໍໄດ້ ໝູ່ເພື່ອນເພິ່ນກໍກຳລັງຊິຕາມມາຢູ່ ທັງບ່າວຊຽງ ບ່າວບຸນບ້ານປ່າເນາະ ກະຊິພາກັນມາພີ້ ພໍດີມີງານບຸນພີ່ນ້ອງເອີຍ ບຸນຊ່ວງເຮືອເນາະ. ບໍ່ໄດ້ຍ່າງອອກເບິ່ງບໍ່? ໂອ້ຍ ຍ່າງບໍ່ໄດ້ ຢ້ານທ່ານໝໍຮ້ອງໄປຊື້ນີ້ຊື້ນັ້ນຊື້ຢາ. ບໍ່ມີຜູ້ປ່ຽນເນາະ. ໂດຍ ບໍ່ມີຜູ້ປ່ຽນ. ຖ້າໃຫ້ປ້າມາກ່ອນ ຈັ່ງຍ່າງອອກໄປເບິ່ງ. ໂດຍ ນ້ຳຂອງ. ໂດຍ ຄືວ່າມື້ວານນີ້ວ່າເຫັນນ້ຳຂອງ ນຶກວ່າກຳແພງບໍ່? ໂດຍ ກຳແພງລະ. ແຕ່ຕະບິດມານະ ຄິດວ່າກຳແພງເຂົາກໍ່ໝົດແລ້ວ. ຕາຍ ດີເທົ່າວ່າບໍ່ໂລດລົງເນາະ ພີ່ນ້ອງເນາະ. ໂດຍ ບໍ່ເຄີຍເຫັນຈັກເທື່ອລາວກໍໄດ້ເນາະ ຫາຄັ້ງແລກ. ໂດຍ ບໍ່ເຄີຍມາຈັກເທື່ອ ປົກກະຕິແລ້ວແຫຼະພີ່ນ້ອງເອີຍເນາະ. ກໍເອົາ ພາກັນນັ່ງຢູ່ຮົ່ມຢູ່ເງົາຖ້າເນາະ ຕອນບ່ຽງຕອນເວັນແບບນີ້ພີ່ນ້ອງເອີຍ. ຈັກເພິ່ນຊິໃຫ້ຊື້ຢາຫຍັງແດ່ ຊື້ຈັກເທື່ອແລ້ວມື້ນີ້? ຊື້ເທື່ອດຽວ. ເບິດເທົ່າໃດ? ໝົດໄປ 50 ພັນ. ໂອ້ ເປັນຢາຫຍັງເດ້ເພິ່ນສັ່ງມາເນາະ ຢາແກ້ອັກສົງອັກເສບບໍ່ພີ່ນ້ອງເອີຍ? ໂດຍ ຢາເຂົາໃສ່ນີ້ແຫຼະ ໃສ່ຫົວເຂົ່ານີ້ບໍ່? ໂດຍ ໃສ່ຫົວເຂົ່ານີ້ແຫຼະ. ຫຼາຍຫຼອດ. ໄປ ຊັ້ນເຮົາ ເຂົ້າໄປຢ້ຽມໄປຢາມເບິ່ງກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ ດຽວເຂົ້າໄປຖາມເບິ່ງອາການຂອງແມ່ນ້ອງວິເພິ່ນຕື່ມອີກເນາະ. ໄປ ພີ່ນ້ອງເອີຍ ເບິ່ງຫ່ຽວເນາະ. ອ້າວ ພີ່ນ້ອງເນາະ ໂອ້ ເພິ່ນໃສ່ເສື້ອງາມເດ້ມື້ນີ້ເນາະ. ປ້າໃສ່ ເຊັດຢັນ ໃສ່ ສະບາຍດີປ້າລຸງແດ່ ສະບາຍດີ ສະບາຍດີຢູ່. ພີ່ນ້ອງເອີຍ ເນາະ ເຈັບໝ່ອງໃດ? ເຈັບຂາບໍ່? ເຈັບຂາ. ໃສ່ຈັກຖົງດຽວກ່ອນເລືອດ? ສອງ ສອງ. ແລ້ວກໍຍັງໄດ້ຖ້າຜົນຕວດເລືອດຖົງທີສອງມາກ່ອນ ວ່າຈະໄດ້ຈັກເປີເຊັນ ເນາະ ມັນເພີ່ມອັນຂຶ້ນບໍ່ເນາະ ຈັກເປີເຊັນ ຈັກເປີເຊັນ ຈັ່ງວ່າກັນອີກຊະພີ່ນ້ອງ. ປ້າເມືອປະເນາະ ແມ່ປ້າເມືອປະ ດຽວເພິ່ນມາໃໝ່ເດີ ດຽວລາວມາໃໝ່ເນາະ. ເບິ່ງຫັ້ນ ແຂ້ງຂາລາວ ມີແຕ່ງ່ວງນອນບາດນີ້ເນາະ. ງ່ວງນອນກໍນອນເອົາໄດ້ເຮີ້ຍ. ເບິ່ງຢູ່ ແບມືຢູ່. ເຄື່ອງພົດລາວເຮົາໃຊ້ມື້ນີ້ໝົດເລີຍ. ເບິດແລ້ວບໍ່? ໂດຍ ໝົດແລ້ວ. ດຽວພວກເຮົາຊິຫາຊື້ມາໃໝ່ດອກເດີ ເນາະ. ໂດຍ ກິນເຂົ້າກັບຫຍັງມື້ນີ້? ຮະ? ກິນປາ. ກິນປາບໍ່? ຢາກຫຍັງບໍ່? ຢາກຫຍັງ? ຢາກກິນຫຍັງ? ອາຈານຕາ ຈາເຈີດາວ. ຮະ? ຈາເຈີດາວ. ຢາກກິນເຂົ້າບໍ່? ກິນແລ້ວຄັບ. ຢາກກິນຫຍັງບໍ່? ຢາກກິນກັບຫຍັງບໍ່? ມາຈາກອຳດອງ. ຢາກຖາມລາວຢູ່ຫັ້ນ ຢາກກິນຫຍັງເປັນພິເສດບໍ່? ມາຈາກອຳດອງ ມາຈາກ ມາຈາກອຳດອງ ມາຕັງກໍ ມາຈາກອຳດອງ. ຮະ? ຈັກຢາກຫຍັງບາດນີ້? ໄປຢູ່. ຮະ? ມາຈາກອຳດອງ ມາຈາກອຳດອງ. ມາຈາກອຳດອງເຈົ້າ. ຢາກກິນຫຍັງບໍ່? ຂອງຫວານ ມາຈາກ ໝາກໄມ້ ເຄື່ອງງຽມ ປາຫຼວງ. ຢາກກິນຫຍັງ? ມາຈາກປາຫຼວງ ມາກ້ຽງ ມາຈາກ ໝາກກ້ຽງບໍ່? ເອົາບໍ່? ຢາກກິນບໍ່ໝາກກ້ຽງ? ມາຈາກ ມີເຍີະ ມີເຍີະໜຶ່ງ. ບໍ່ຢາກ. ໂດຍ ກິນເຂົ້າແລ້ວ ກິນເຂົ້າອີ່ມແລ້ວ ບໍ່ຢາກຫຍັງເລີຍບາດນີ້. ໂອ້ຍ ພີ່ນ້ອງ ໃສ່ຂາລາວເບິ່ງຢູ່ຫັ້ນ ເບິ່ງຂາລາວຢູ່ ຄືມັນເປັນໜອງ. ເຂົ້າ ໂອ້ ນີ້ແຫຼະບາດນີ້. ໂອ້ຍ ຢາກ ນີ້ ມັນບໍ່ຄືເລີຍ ເປັນກະດູກນັ້ນ ເປັນໜອງເລີຍ ບໍ່ມີເລີຍ. ເບິ່ງ ເບິ່ງ ເຈັບບໍ່? ເຈັບເລີຍ ຕ້ອງແຮງເຈັບເນາະ. ໄຫ້ລາວໄຫ້. ເບິ່ງນີ້ວ່າເປັນຫຍັງ. ໂອ້ ແຕ່ວ່ານີ້ຫ່ຽວລົງແລ້ວ. ໂດຍ ຫ່ຽວແລ້ວ. ດຽວມັນຄ່ອຍເປັນ ຄ່ອຍ ເພິ່ນຊິຄ່ອຍເຊົາເອງເພິ່ນດອກ. ໂດຍ. ນີ້ແຫຼະໂຕທີ່ວ່າຈັນວ່າໜ້າເປັນຫ່ວງພີ່ນ້ອງເນາະ ເພາະວ່າຮ່າງກາຍຂອງລາວນະ ຊິບໍ່ມີຫຍັງແລ້ວ ແຕ່ວ່າຊິເປັນຫ່ວງໂຕຂາລາວນີ້ ມີແຕ່ໃຫ້ແພດໝໍເພິ່ນໃສ່ຄືໃສ່ຢາສ່ວນນີ້ເອົາເນາະ ເພາະວ່າມັນລະບົມ ແພດໝໍເພິ່ນຢາກໃຫ້ແຂ້ງລາວມັນຊື່ ແລ້ວເພິ່ນດຶງຊ່ວງອັນບຳບັດລາວຫັ້ນນະ ກໍເລີຍເຮັດໃຫ້ລາວນັ້ນກ້າມເນື້ອຊິຂາດ ຫຼືວ່າອັກເສບເນາະ ອາດຈະໃຊ້ເວລາແດ່ໜ້ອຍໜຶ່ງເນາະ. ບໍ່ຕ້ອງຕີງເດີ ບໍ່ຕ້ອງຕີງເບື້ອງນີ້ເນາະ. ນີ້ຄືໃສ່ແພມເພີດນັ້ນນະ. ຕີງຕອນໃສ່ແພມເພີດ ເອົາຫຍັງຮອງໄວ້ເນາະ ບໍ່ໃຫ້ມັນອັນນັ້ນ ຕີງແລ້ວ ອັນນິ້ວຕີນຕີງໄດ້ບໍ່? ມັນຈະເຕະນະຍັງໄງ? ຕີງມັນຢູ່ ບໍ່ຮູ້. ໂອ້ ໄດ້ຢູ່ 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 ໄດ້ຢູ່. ຢ້ຽມເນາະ ຢ້ຽມ ຢ້ຽມ ຢ້ຽມ. ແຕ່ວ່າຮ່າງກາຍລາວອັນ ແບບວ່າຢາກຫ່ຽວລົງເນາະ. ໂດຍ. ເບິ່ງ ມືລາວກໍຢາກຫ່ຽວລົງ ເພາະວ່າເພິ່ນບໍ່ໄດ້ໃສ່ຢາເນາະ ເພິ່ນບໍ່ໄດ້ໃສ່ສະໂລມ. ໂດຍ. ໃສ່ແຕ່ເລືອດ. ດຽວລໍເບິ່ງຜົນເລືອດເນາະ. ໂດຍ. ວ່າເພິ່ນຊິຂຶ້ນຈັກເປີເຊັນ ຫຼັງຈາກໃສ່ສອງຖົງແລ້ວພີ່ນ້ອງເອີຍ. ເລືອດຂອງແມ່ນ້ອງວິເພິ່ນນີ້ເປັນກຣຸບ A ເດີພີ່ນ້ອງເດີເນາະ. ກຣຸບ A. ແມ່ປ້າເພິ່ນຊິມາບໍ່ມື້ນີ້? ຮະ? ບໍ່ ໄດ້ຍິນບໍ່? ລາວຢາກນອນເນາະ. ແມ່ນບໍ່? ຢາກນອນບໍ່? ແບະ. ນອນນີ້ຄືພາສາເຈົ້າວ່າຈັ່ງໃດ? ນອນ ແບະ. ແບະ. ເອີ ແບະ. ເອີ ແບະ. ເອີ ແບະ. ແບະໂລດ ແບະໂລດເນາະ. ນອນ ນອນ ນອນ. ຮ້ອນກໍເອົາອັນຜ້າເຊັດນ້ຳເອົາ. ນີ້ນ້ຳນະ ສາຍເຢັນ. ນອນໂລດ ນອນໂລດ ແບະໂລດ. ກິນເຂົ້າອີ່ມເລີຍນອນ. ນາງກໍຍັງບໍ່ຢາກກິນ. ກິນເຂົ້າອີ່ມເລີຍເດ້. ຜິວລາວດຳແລ້ວບາດນີ້ພີ່ນ້ອງເນາະ ຫຼັງຈາກໃສ່ເລືອດສອງຖົງ ຜິວດຳດຳ ເພາະວ່າເລືອດເດ້ ມັນຈະເປັນໄຂ້ໜ້ອຍໜຶ່ງເດີ. ໂດຍ ມັນຈະມີໄຂ້ແດ່ ເພາະວ່າທຸກຄົນ ຖ້າໃສ່ເລືອດນີ້ ຈະມີໄຂ້ເນາະ ມັນຈະຂຶ້ນ ໄຂ້ຈະຂຶ້ນແດ່ ເພາະວ່າເປັນຜົນຂອງອັນລະບົບເລືອດເນາະ. ເພິ່ນຍັງປັບຮໍໂມນໃນຮ່າງກາຍເຮົາຢູ່ ບໍ່ຕ້ອງຕົກໃຈ ທຸກຄົນ ຖ້າໃສ່ເລືອດນີ້ຈະມີໄຂ້ ຈະໜາວເນາະ. ຜູ້ລາງຄົນກໍຄັນຍິກໆຍັບໆໃນຮ່າງກາຍ ມັນແລ້ວແຕ່ບຸກຄົນ. ນອນໆແລ້ວພີ່ນ້ອງເອີຍ ກະເປັນຄືນ ເປັນສາມມື້ນີ້ເນາະ. ສາມມື້ແລງນີ້ນອນຢູ່ໂຮງໝໍແຂວງພີ່ນ້ອງເອີຍ. ກະບໍ່ໄດ້ເອົາຂຶ້ນໄປຫ້ອງພິເສດເດີພີ່ນ້ອງເດີ ເພາະວ່າຕ້ອງໃຫ້ແພດໝໍເພິ່ນດູແລໃກ້ຊິດກ່ອນເນາະ. ກະເປັນຫ່ວງໂຕນຳຕີນລາວນີ້ ຫົວເຂົ່າລາວນີ້ພີ່ນ້ອງ. ໂຕນີ້ປົກກະຕິໂຕນີ້ເນາະ. ໂດຍ ປົກກະຕິ ບໍ່ເຈັບ. ບັດນຸ່ງກວດນັ້ນລາວຢ່າໃຫ້ໄປນອນມື້ດຽວ. ຍໍມື ເອົາຜ້າອັນນີ້ຮອງທາງລຸ່ມມັນກ່ອນ ບັດຊິຍໍ. ໂດຍ ຄ່ອຍໆເອົາ ຄ່ອຍເອົາ. ເຮັດແຮງບໍ່ໄດ້. ໂດຍ ຈັບແຕ່ເບື້ອງນີ້ນະ ເບື້ອງຂ້າງໄດ້ ຈັບເບື້ອງພີ້ບໍ່ໄດ້. ແມ່ນ ຄ່ອຍພະຍຸງເອົາ ຄ່ອຍເຮັດນະ. ປ້າງ່ອງລາວກະ ລາວຢາກເຮັດແຮງແດ່ພີ່ນ້ອງເອີຍ ລາວຈັບລາວຢາກດຶງໂລດເນາະ. ມັນກະເລີຍ ລາວກະເລີຍເຈັບ. ປ້າຜູ້ທີ່ວ່າລາວເມືອນີ້ໂອເຄຢູ່ ຄືຊິຮອດແລ້ວປ່ານນີ້ເນາະ. ໂດຍ ຊິຮອດແລ້ວນະ ຍັງບໍ່ໄດ້ໂທມາເລີຍ. ເພິ່ນເວົ້າກັນບໍ່ມີເຂົ້າກິນ ເພິ່ນບໍ່ໄດ້ມາ ເພິ່ນຫາເຂົ້າກິນ. ເພິ່ນວ່າມີເຂົ້າກິນແລ້ວ ເພິ່ນລົງ. ຫາອັນໃຫ້ລາວຢືມບ້ານຢືມເມືອງກ່ອນຫັ້ນແຫຼະ. ໂດຍ ເຊັນເອົາກ່ອນ ດຽວພຸ້ນແຫຼະ ອັນໃສ່ເລືອດໃສ່ຢາງໃຫ້ລາວພຽງພໍກ່ອນເນາະ. ໂດຍ ຟັງເບິ່ງເງິນກ່ອນ. ໂດຍ ເພາະວ່າຖ້າເງິນມັນເຫຼືອກໍຊິໃຊ້ໃຫ້ພີ່ນ້ອງເອີຍ. ອັນນີ້ເຮົາຍັງບໍ່ກ້າເອົາເງິນໃຫ້ຫຼາຍ ເພາະວ່າຄ່າໃຊ້ຈ່າຍລາວຍັງບໍ່ສິ້ນສຸດເນາະ. ໂດຍ ທາງແພດທາງໝໍເພິ່ນບອກວ່າປະມານຫ້າຖົງ ກໍໄດ້ແລ້ວສອງ ພີ່ນ້ອງ ຍັງອີກສາມເນາະ. ໂດຍ ຍັງອີກເລືອດນະ ກະລອງເບິ່ງອີກພີ່ນ້ອງເອີຍ ຕິດຕາມເບິ່ງເນາະ ວ່າເມັດເລືອດລາວຊິຂຶ້ນບໍ່ມື້ນີ້. ດຽວລໍລຸ້ນເບິ່ງພີ່ນ້ອງເອີຍ ຖົງທີສອງ ເມັດເລືອດມັນຊິຂຶ້ນຈັກເປີເຊັນເນາະ. ຫຼັກໆແລ້ວ 27 28 ພຸ້ນແຫຼະ. ແຕ່ວ່າເມັດເລືອດລາວນີ້ 10 ປາຍໜຶ່ງພີ່ນ້ອງເອີຍ ຍັງຫຼາຍເນາະ. ເຈັບບໍ່? ລາວເຈັບເລີຍເນາະ ເຈັບແຕ່ແຂ້ງເນາະ. ທໍລະມານເດ້ ນ້ອງວິເອີຍເນາະ. ເຊົາຢ່າງດີຢ່າງ ບັດມາເຈັບໂຕນີ້ອີກພັດນີ້ພີ່ນ້ອງ. ຮ່າງກາຍບັດບໍ່ໄດ້ເປັນຫຍັງແລ້ວ ຮ່າງກາຍລາວເນາະ. ຮ່າງກາຍເປັນຫຍັງແລ້ວ ແຕ່ຂາ ເຈັບແຕ່ແຂ້ງນີ້. ກະຄຳວ່າຢູ່ນຳແພດນຳໝໍນີ້ກະຄືຊິບໍ່ມີບັນຫາດອກເນາະ. ຖ້າເອົາລາວກັບເມືອບ້ານນີ້ ຂ້ອຍເປັນຫ່ວງຢ່າງໜຶ່ງພີ່ນ້ອງ ເພາະວ່າຢ້ານຊຸມເຈົ້າບໍ່ໄດ້ເບິ່ງໄດ້ແລລາວ ແລະຢ້ານໄປເຮັດວຽກເຮັດງານປະລາວເດ້ ຢ້ານບາດແຜນີ້ແຫຼະ ມັນອັກເສບ ແລະມັນຕິດເຊື້ອເນາະ ຢ້ານມັນເນົ່າ ຢ້ານມັນເປື່ອຍຫັ້ນແຫຼະພີ່ນ້ອງ. ຖ້າວ່າເອົາເມືອຫັ້ນນະ ເປັນໄປໄດ້ກະຢາກຢູ່ ພາລາວຢູ່ກ່ອນຈັກມື້ສອງມື້ເນາະ ຕິດຕາມເບິ່ງ ອີກມື້ແລງ ມື້ອື່ນ ມື້ຮືພຸ້ນແຫຼະ ຈັ່ງພາກັນເມືອ. ເມືອກະລຸ້ນເບິ່ງ ພີ່ນ້ອງ ກະຊິເມືອນຳລົດພວກເຮົາບໍ່ ຫຼືວ່າຊິໃຫ້ທາງໜ່ວຍກູ້ໄພເພິ່ນເມືອສົ່ງບໍ່ເນາະ. ອັນນີ້ກະດຽວຕິດຕາມເບິ່ງ ຖ້າເປັນໄປໄດ້ທາງບ່າວຈັນວ່າຢາກໃຫ້ໜ່ວຍກູ້ໄພຄືເກົ່າແຫຼະ ເພາະວ່າລະເພິ່ນມີເຊບຕີ້ ມີອີ່ຫຍັງແດ່ເນາະ ພວກເຮົາກະບໍ່ກ້າພາເມືອ ເພາະວ່າຢູ່ກະບະຫຼັງແຫຼະ ມັນຢ້ານຝົນຕົກຮຳເນາະ. ກະເອົາໃຫ້ອ້າຍເພິ່ນຄ່ານ້ຳເມືອກນ້ຳມັນແຫຼະ ພີ່ນ້ອງເອີຍ. ມື້ກ່ອນນີ້ກະທາງບ່າວບຸນເພິ່ນເອົາໃຫ້ລ້ານຫ້າເນາະ ຄ່ານ້ຳມັນ ຄ່າຢູ່ຄ່າກິນເພິ່ນ ແລະ ຄ່າເສຍເວລາເນາະ. ກະທຳມະດາ ພີ່ນ້ອງເອີຍ ເພິ່ນກະຍິນດີວ່າຊັ້ນເນາະ. ລ້ານຫ້າກະປະມານ 2,000 ກວ່າບາດເນາະ. ໃສ່ໃນຢູ່ໃນກິນເອົາໄວ້ໃສລະ ພຸ້ນບໍ່? ໂທ້ ພີ່ນ້ອງ ຫຼາຍຢ່າງຢູ່ ຂອງກິນລາວກໍໄດ້. ເກັບໄວ້ ດຽວເຂົ້າມາຮອບໜ້າ ດຽວຊິນັ້ນ ດຽວຊິຊື້ໝາກໄມ້ມາໃຫ້ເນາະ ຊື້ໝາກໄມ້ ຊື້ແນວຫວານ ແນວໃຫ້ນັ້ນມາບຳລຸງລາວກ່ອນ. ບໍ່ມີໝອນເນາະ ດຽວຊິຊື້ໝອນມາໃຫ້ເດີ. ໂດຍ. ເອົາໝອນບໍ່ ໝອນລືມ ຄິດວ່າບ່າວບຸນເພິ່ນຊື້ໃຫ້ແລ້ວ ຍັງຢູ່ເນາະ. ໂດຍ. ເອົາມາຈັກສອງອັນ ມາໃຫ້ໝູນແຂ້ງລາວອັນໜຶ່ງ ອັນນີ້ໃຫ້ໝູນຫົວອັນໜຶ່ງ. ລາວເກັ່ງຢູ່ພີ່ນ້ອງ ລາວເຈັບ. ສູ້ໆ ສູ້ໆເດີແມ່ນ້ອງວິເດີ. ເອົາ ໂອເຄ ຊັ້ນແລມໂບ້ ດຽວອ້າຍບ່າວຈັນຊິໄປຫາຊື້ເຄື່ອງຢູ່ຂອງກິນມາໃຫ້ລາວເພີ່ມເຕີມອີກກ່ອນເດີ. ໂດຍ. ດຽວອັບເດດອາການລາວໄປເປັນໄລຍະໄລຍະ ພີ່ນ້ອງ. ກໍທາງພວກເຮົາກໍຄືຊິຢູ່ນີ້ເບິດມື້ແຫຼະມື້ນີ້ເນາະ ເບິ່ງເລືອດເບິ່ງຢາງໃຫ້ລາວແດ່ ແລ້ວກໍແລ່ນຫືດແລ່ນຢານີ້ແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ປະບໍ່ໄດ້ຖິ້ມ ມີແຕ່ປະແຕ່ຕອນກາງຄືນ ບໍ່ໄດ້ນອນນຳ. ອາບນ້ຳອາບທ່າເດີ. ປ່ຽນແລ້ວບໍ່ສົ້ງເຈົ້າ? ປ່ຽນແລ້ວ. ຕົກແລ້ວນີ້ ຕົກແລ້ວ. ເພິ່ນຊື້ເສື້ອໃໝ່ໃຫ້ວານບໍ່? ໂດຍ. ໂອເຄຊະພີ່ນ້ອງເນາະ ສຳລັບຄລິບນີ້ບ່າວຈັນຂໍຕົວລ່ຳລາກ່ອນເດີ ແລມໂບ້ເດີ ສະບາຍດີເນາະ ຂອບໃຈຫຼາຍໆເນາະ. ເອົາໃຫ້ແມ່ນ້ອງວິເພິ່ນນອນກ່ອນພີ່ນ້ອງເອີຍ. ເນາະ ກະໂອເຄພີ່ນ້ອງເອີຍເນາະ ທາງບ່າວຈັນກະມື້ນີ້ພາພີ່ພານ້ອງມາອັບເດດອາການຂອງແມ່ນ້ອງວິເພິ່ນລ່າສຸດເນາະ ພີ່ນ້ອງເນາະ. ກະອາການໂດຍລວມຢ່າງອື່ນດີເບິດພີ່ນ້ອງເອີຍເນາະ. ສິ່ງທີ່ເປັນຫ່ວງຢູ່ໃນຕອນນີ້ຄືຂາຂວາເນາະ ຫົວເຂົ່ານີ້ພີ່ນ້ອງ ມັນລະບົມມ່ວມວາບໆ ເວລາເຮົາບີບເບິ່ງເນາະ ມັນອັກເສບ. ຕາມເບິ່ງກະໃຫ້ແພດໃຫ້ໝໍເພິ່ນໃສ່ຫືດໃສ່ຢາສ່ວນນັ້ນແຫຼະພີ່ນ້ອງເອີຍເນາະ. ປິ່ນປົວໂຕນີ້ກ່ອນ ເລື່ອງຫືດເລື່ອງຢາ ເລື່ອງເລືອດເລື່ອງຢາງກະຊິຄ່ອຍໃສ່ຕາມໄລຍະ ຕາມແພດໝໍເພິ່ນບອກເນາະ. ກະລອງເບິ່ງພີ່ນ້ອງເອີຍເນາະ. ຈັ່ງໃດກະຂອບພະຄຸນເບິດສູ່ຜູ້ສູ່ຄົນນຳເດີພີ່ນ້ອງເດີ ທີ່ຄອຍລຸ້ນ ຄອຍເບິ່ງ ຄອຍຊົມ ຄອຍເຊຍເນາະ ແມ່ນ້ອງວິເພິ່ນເນາະ ກະໃຫ້ດີໃຫ້ເຊົາ ໃຫ້ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເນາະ. ໂດຍສະເພາະທາງພໍ່ອຳພອນ ແມ່ຕິກ ແລ້ວກະເອື້ອຍໂມນິກາ ພີ່ນ້ອງເອີຍເນາະ. ເພິ່ນໃຫ້ບ່າວຈັນເປັນສະພານບຸນໃຫ້ເນາະ ກະສາມທ່ານພີ່ນ້ອງເອີຍ. ກະຂໍໃຫ້ຢູ່ດີມີແຮງ ຂໍໃຫ້ໝັ້ນໃຫ້ຍືນເນາະ ໃຫ້ລ່ຳໃຫ້ລວຍເດີເນາະ ພໍ່ແມ່ເອື້ອຍພີ່ນ້ອງເອີຍ. ກະເຮັດທຸລະກິດການງານໃດໆຢູ່ ກະຂໍໃຫ້ຕະຫຼອດປອດໄພ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ. ເອົ້າ ສາທຸພີ່ນ້ອງເອີຍ. ກະມື້ນີ້ທາງບ່າວຈັນຂໍໂຕລາພຽງສ່ຳນີ້ກ່ອນ ເຈີກັນອີກຄລິບໜ້າແລະກັນເດີ. ສະບາຍດີພີ່ນ້ອງເນາະ.